ສະໄໝເລີະຍົງມະຕະແຮມ. ມື້ນີ້ຊິໄປໃສ່ກັບຢູ່ສວນສາລີນີ້ເນາະ ແລ້ວກໍໃສ່ຂຶ້ນໄປຈົນຮອດພຸ້ນ ຢູ່ໄຮ່ພຸ້ນເນາະ. ກ່ອນ ຄືຕອນນີ້ຊອກບ່ອນໂຕໜູກິນຍັງບໍ່ເຫັນເທື່ອເນາະ. ສະແດງວ່າສວນສາລີນີ້ໂຕໜູບໍ່ກິນເນາະ ໂຕໜູບໍ່ກິນ. ດຽວເຮົາຊິພາຂຶ້ນໄປເທິງ ໄປຊອກຢູ່ເທິງພຸ້ນ ເພາະວ່າເຄີຍໄປແຖວເທິງຫັ້ນ ເຫັນໂຕໜູກິນຫຼາຍຢູ່ເນາະ. ແຕ່ວ່າແຖວນີ້ຄິດວ່າຊິກິນຄືກັນ ເພາະວ່າມາຊອກແລ້ວກໍບໍ່ເຫັນກິນເນາະ. ດຽວຊິຂຶ້ນໄປທາງເທິງເລີຍ. ເບິ່ງທຸກຄົນ ກິນນະ. ເຂົ້າຢູ່ເນາະ ກິນແບບບໍ່ເກງໃຈເລີຍນະ. ມາ ສະເລີຍມັນກິນ. ໃສ່ຈະໄດ້ບໍ່ບັດນີ້? ໃສ່ ກິນສະເລີຍຈົນໝົດນະ. ກິນໄມ້ຢູ່ ກິນໄມ້ຢູ່ພີ່ນ້ອງ. ກິນ ກິນເຂົ້າບຸໃສ່. ເບິ່ງ ຕົ້ນອ້ອຍເລີ່ມອອກດອກແລ້ວທຸກຄົນ. ທຸກຄົນ ຄືທຳອິດເຮົາຊິໄປໃສ່ກັບເນາະ ໄປໃສ່ກັບ ແຕ່ວ່າໄປຊອກເບິ່ງແລ້ວບໍ່ເຫັນບ່ອນໂຕໜູກິນແລ້ວເນາະ ເຫັນແຕ່ໂຕໜູກິນໂຕເກົ່າໆ ຄືຕອນສາລີເລີ່ມຮອດຫັ້ນແຫຼະ ມັນກິນນະ. ດຽວນີ້ເຮົາໄປຊອກໂຕມັນກິນໃໝ່ກໍບໍ່ມີແລ້ວ ມັນມີແຕ່ສ່ຳນັ້ນເນາະ ໂຕມັນກິນເກົ່າຫັ້ນ. ດຽວນີ້ມັນກໍບໍ່ກິນແລ້ວ ຖືວ່າບໍ່ໄດ້ໃສ່ແລ້ວ ເປກັບມາ ເປກັບມາລ້າໆເນາະ ເປກັບມາ ຄວາມຫຼາຍກໍບໍ່ໄດ້ໃສ່ ເພາະບໍ່ມີບ່ອນໃສ່ເນາະ. ຕັດຕົ້ນອ້ອຍລອງຊີມເນາະທຸກຄົນ. ນີ້ ດອກຍັງບໍ່ແດງຢູ່ ແຕ່ວ່າລອງມານ ລອງມານເນາະທຸກຄົນ ວ່າຊິຫວານບໍ່. ທຸກຄົນ ຕັດຕົ້ນອ້ອຍແລ້ວ ຊິລອງກິນວ່າຫວານບໍ່. ນີ້ ຄືນີ້ເຂົ້າ ດອກມັນຍັງບໍ່ແດງເທື່ອເນາະ. ປົກກະຕິເຮົາຈະກິນຕອນດອກມັນແດງ ດອກມັນແກ່ ອັນນີ້ດອກເປັນຫຍັງເນາະ. ທຸກຄົນ ເມື່ອກີ້ກ້ອງມັນລົ້ມເນາະ ກ້ອງມັນລົ້ມ ເພາະເຮົາປະອັນຢູ່ ອັນເຂົ້ານະ ຢູ່ເຂົ້າແລ້ວມັນລົ້ມ. ດຽວມາລອງຊີມນຳກັນ. ທີ່ກ້ອງມັນລົ້ມ ແລ້ວກໍເລີຍວ່າບໍ່ເຫັນເນາະ. ຫວານຢູ່ ຫວານ ຫວານ. ຄັນດອກມັນແກ່ ແຮງຊິຫວານ. ອັນນີ້ດອກເນາະ ດອກມັນຍັງບໍ່ສ່ຳໃດກໍຍັງຫວານ. ໂອເຄທຸກຄົນ ສຳລັບຄລິບນີ້ກໍຊິມີແຕ່ສ່ຳນີ້ເນາະ. ສະຫຼຸບຄື ກ້ອງຊິລົ້ມອີກ. ສະຫຼຸບຄືເຮົາຊິໄປ ໃສ່ກັບເນາະ ເພາະວ່າຕອນສາລີເລີ່ມຮອດຫັ້ນນະ ເຮົາໄປຢູ່ໄຮ່ນີ້ ໂອ້ ໂຕໜູກິນຄວາມຫຼາຍ ໄປຢູ່ໄຮ່ຢູ່ອັນສວນສາລີຢູ່ລຸ່ມນີ້ ພັດດຽວນີ້ເຮົາກັບມາບ້ານ ວ່າມີເວລາໜ້ອຍໜຶ່ງ ເຮົາຊິໄປໃສ່ກັບ ແລະ ກຽມກັບມາ ກຽມກັບຫຼາຍຢູ່ ກຽມກັບມາ ນີ້ ກັບເຕັມຖົງ ກຽມກັບມາ ເພາະວ່າມາເບິ່ງ ມັນມີແຕ່ຮອຍເກົ່າທີ່ມັນກິນເກົ່າຫັ້ນ ມັນບໍ່ມີໂຕມັນກິນໃໝ່ແລ້ວ ເຮົາກໍເລີຍວ່າບໍ່ຮູ້ໃສ່ ເພາະວ່າຝົນແດ່ ແລ້ວກໍບໍ່ມີຮ່ອງຮອຍຫຍັງ ກໍສະຫຼຸບຄືວ່າຄລິບນີ້ ສະຫຼຸບງ່າຍໆຄື ແຜນແມ່ນຊິໄປໃສ່ກັບ ແຕ່ວ່າໄປຊອກບ່ອນໃສ່ກັບແລ້ວບໍ່ມີ ກໍເລີຍວ່າໄດ້ຖ່າຍໃຫ້ທຸກຄົນໄດ້ເຫັນສ່ຳນີ້ເນາະ ແລ້ວກໍດຽວນີ້ຮູ້ສຶກວ່າຫິວນ້ຳແຮງເນາະ ແລ້ວຊິຂໍເກັບຜັກ ແລ້ວກໍຫັກສາລີ ແລ້ວກໍກັບບ້ານເນາະ ກັບບ້ານ ດຽວຄລິບໜ້າພົບກັນໃໝ່ ຂອບໃຈ. I hear you been asking about me, where I've been and where I sleep. It's hard to find me if you